ເຄ ສະບາຍດີເນາະ ມື້ນີ້ຊິມາພາແກ້ກ້ອນນີ້ເບິ່ງວ່າ ຊ່ວງແລ້ວອ້າຍໄດ້ລົງເນາະ ແຕ່ວ່າຍັງບໍ່ໄດ້ແກ້ເທື່ອເນາະ. ມື້ນີ້ເຮົາຊິລອງໄປແກ້ເບິ່ງວ່າແກ້ແນວໃດຂໍ້ນີ້. ສຳລັບຂໍ້ນີ້ ເຂົາເຈົ້າຊິແກ້ແບບໃຊ້ຫຼັກເກນອັດສະເໝີຜົນເນາະ ຂອງບູຍາກອຟສກີ ແຕ່ວ່າເວລານັ້ນເຮົາຈະມາສັງເກດເນາະ ແກ້ແບບອະສົມຜົນເນາະ. ອັນນີ້ໄປເບິ່ງນຳກັນ. ແນວຄິດເນາະ ຈາກເນາະ ໂຕນີ້ເລີຍເດີ ເຮັດໄປເລີຍເດີ. ສູດໂຕນີ້ຈື່ບໍ່? ມັນນ້ອຍກວ່າ ຫຼື ເທົ່າກັບ ແມ່ນບໍ່? ໂອເຄ ແລ້ວເອົາໂຕຢູ່ລຸ່ມບວກເຂົ້າກັນ ໂຕຢູ່ລຸ່ມບວກເຂົ້າກັນ A ບວກ A ມີຈັກໂຕລະ? ໜຶ່ງ ສອງ ສາມ ສີ່ ມີສີ່ໂຕແມ່ນບໍ່? ສະແດງວ່າ 4A ແລ້ວກໍເອົາ ໜຶ່ງບວກ ສອງບວກ ສາມບວກ ສີ່ ເທົ່າກັບເທົ່າໃດລະ? ຢູ່ເທິງເປັນຢູ່ 16 ແມ່ນບໍ່? ຢູ່ລຸ່ມເປັນ 4A ນີ້ເດ້ ເປັນຢູ່ 10 ເນາະ ຫຍໍ້ໃຫ້ມັນນ້ອຍລົງ ເທົ່າກັບ 8 2A 5 ນີ້ ສະແດງວ່າພາກສ່ວນນີ້ແມ່ນບໍ່? ພາກສ່ວນນີ້ຈະໄດ້ 1 ສ່ວນ 3 ນ້ອຍກວ່າ ນີ້ ເອົາ 8 ນີ້ຄູນເຂົ້າໄປເປັນຢູ່ 24 ແມ່ນບໍ່? ຄູນເຂົ້ານີ້ເປັນ 24 ເຖິງຍັງເຫຼືອ ຄູນນີ້ເປັນຢູ່ 16 ແມ່ນບໍ່? ນີ້ ແລ້ວເຮົາຈຶ່ງແຕກເປັນສອງອັນ ແຕກເປັນສອງອັນ. ໂອເຄນະ ມາຕໍ່ໃໝ່ ຢູ່ນີ້ຈະໄດ້ຢູ່ເທົ່າໃດລະ? ຍ້າຍໄປຢູ່ 19 ແມ່ນບໍ່? ໄປເປັນຢູ່ 11 ກໍຕໍ່ເມື່ອ A ໃຫຍ່ກວ່າ 19 ສອງ ນ້ອຍກວ່າເນາະ A ໃຫຍ່ກວ່າ 11 ຈະໄດ້ວ່າ ຈະໄດ້ຫຍັງ? ເຮົາຂຽນເປັນຕົວນັ້ນ ຈະໄດ້ຫຍັງ? ເທົ່າໃດລະ? ອັນນີ້ເທົ່າໃດ? A ນ້ອຍກວ່າ ນີ້ ອັນນີ້ຈະໄດ້ 5.5 ຈະໄດ້ຢູ່ເທົ່າໃດ? 9.5 ແມ່ນບໍ່? ຊຶ່ງວ່າ ແຕ່ວ່າ A ນີ້ນອນໃນເທົ່າໃດ? ເປັນຈຳນວນທວນບວກແມ່ນບໍ່? ໂອເຄ ຈະໄດ້ຢູ່ A ເທົ່າກັບເທົ່າໃດລະ? ເທົ່າກັບ 6 7 8 9. ອັນນີ້ເຮົາຈຶ່ງໄດ້ວ່າ ດັ່ງນັ້ນ ຜົນບວກຂອງ A ທັງໝົດທີ່ເປັນໄປໄດ້ ເທົ່າກັບເທົ່າໃດ? 6 ບວກ 7 ບວກ 8 ບວກ 9 ເທົ່າກັບເທົ່າໃດ? 13 17 ແມ່ນບໍ່? ເທົ່າກັບເທົ່າໃດ? 30. ຄຳຕອບຄື 30 ເນາະ.